ຮັລໂຫຼ ຢູທູບ ສະບາຍດີໝູ່ເພື່ອນ. ມື້ນີ້ຂ້ອຍຊິມາສາທິດວິທີການສາກລົດໄຟຟ້າເນາະ ຢູ່ບ້ານ ດ້ວຍເຄື່ອງຕິດຕັ້ງກັນສາກຢູ່ບ້ານເນາະ. ກ່ອນອື່ນກະໄຂຝາມັນອອກມາ ແລ້ວໄຂງ່າຍໆເນາະ. ນີ້ເນາະ ງັດບ່ອນນີ້ອອກມາ ແງະອອກມາເນາະ. ນີ້ຮູມັນກໍຈະປະມານນີ້ ຮູໂຕນີ້ ຮູສາກຢູ່ບ້ານ ເປັນຄືຮັງເຜິ້ງ ສຽບກໍສຽບເຂົ້າໄປໂລດແຫຼະເນາະ ໃຫ້ມັນລັອກດີໆ. ສຽບເຂົ້າໄປແລ້ວກໍເມກຊົວວ່າໃຫ້ມັນສຽບຈ້ຳໆ. ແລ້ວກໍມາບ່ອນນີ້ ມັນຈະມີໃຫ້ເປີດສະພານ ງັບສະພານຂຶ້ນເນາະ ງັບກົງເຕີຂຶ້ນເນາະ. ເດ ໄຟມັນກໍຈະຂຶ້ນຂຽວໆແບບຊີ້ ຖືວ່າສາກແລ້ວ. ໂຕນີ້ສາກງ່າຍເນາະ ບໍ່ຄືລົດໂຮງກີ້ ໂຮງກີ້ມັນຈະມີປຸ່ມກົດທັງຂ້າງທັງຫຍັງອີກເນາະ ປຸ່ມກົດແຕ່ບ່ອນນັ້ນ ໝໍ້ມັນ. ອັນນີ້ມັນກໍຖືວ່າໂອເຄ. ດຽວເຮົາໄປເບິ່ງທາງໃນກັນ. ນີ້ເນາະ ທາງໃນເວລາສາກມັນກໍຈະຂຶ້ນຢູ່ໜ້າຈໍມໍນິເຕີມັນແບບຊີ້ເນາະ. ນີ້ເນາະ ເມື່ອວານນີ້ປ່ວງໄປເບິດມື້ ຍັງເຫຼືອ 48% ເນາະ ຈາກ 100% ໄປລຸຍນ້ຳ ຝົນຕົກອີກນະ ຝົນຕົກນ້ຳຖ້ວມແທ້ວ່າ ວານຄິດວ່າຊິບໍ່ລອດ ນ້ຳເກືອບພຽງຫົວເຂົ່າເນາະ. ແຕ່ເວລາສາກເຂົ້າມັນກໍຈະເປັນແບບຊີ້ ເປັນຮູບອັນນັ້ນສາກຂຶ້ນມາ ແລ້ວກໍສາກ ເວລາມັນເຕັມມັນກໍຈະບອກເນາະ. ໂອເຄເນາະ ສຳລັບການສາກລົດໄຟຟ້າ BYD ລຸ້ນ E2 ຢູ່ບ້ານກະບໍ່ມີຫຍັງຍາກເນາະ ໂດຍເຄື່ອງສາກທີ່ເຮົາຕິດຕັ້ງມາແລ້ວເນາະ ກະງ່າຍໆເນາະ ໄປເຮັດຕາມກັນໄດ້.